Hello everybody, welcome to my channel ທອງແອດແຊ YouTube. ສະບາຍດີໝູ່ເພື່ອນໝູ່ທຸກຄົນ, ຍິນດີຕ້ອນຮັບເຂົ້າສູ່ທອງແອດແຊ YouTube ຊ່ອງທີ່ແບ່ງຄວາມຮູ້ການສຶກສາ. ເປັນຊ່ອງທີ່ຈະນຳຄວາມຮູ້ພາສາອັງກິດ, ບໍ່ວ່າຈະເປັນຄຳສັບ, ປະໂຫຍກຄຳສັບ ມາແບ່ງໃນຊ່ອງນີ້ ແລະ ວິທີການໃຊ້ ຫຼັກການໃຊ້ຂອງແຕ່ລະຢ່າງ ມາແບ່ງໃຫ້ໝູ່ເພື່ອນໃນຊ່ອງນີ້. ກ່ອນຈະເບິ່ງວິດີໂອ ຕ້ອງໄດ້ກົດຕິດຕາມ ແລ້ວກະກົດສຽງກະດິ່ງແດ່ ເພື່ອໄດ້ຮັບການແຈ້ງເຕືອນຂອງວິດີໂອທີ່ຈະລົງໃນຂັ້ນຕໍ່ໄປ. ສຳລັບວິດີໂອນີ້ຈະພາໝູ່ເພື່ອນໄປຮຽນຮູ້ ແລະ ການອອກສຽງ ແລ້ວກະແປຄຳສັບກ່ຽວກັບເຄື່ອງນຸ່ງ ຫຼືວ່າເຄື່ອງທີ່ເຮົາໃສ່ຢູ່ໃນຕົວເນາະ ແລະ ການອອກສຽງທີ່ຊັດເຈນເນາະ. ເຮົາມາເບິ່ງ ມາແປ ມາອ່ານ ອອກສຽງນຳກັນ. Student uniform, student uniform ເຄື່ອງແບບນັກຮຽນ. Student uniform ເຄື່ອງແບບນັກຮຽນ. Student uniform ເຄື່ອງແບບນັກຮຽນ ຫຼື ເຄື່ອງນັກຮຽນທີ່ເຮົາໃສ່. Shirt, shirt ເສື້ອສຸພາບ ຫຼືວ່າເສື້ອຍືດທຳມະດາ. Shirt, shirt ເສື້ອສຸພາບ. Shirt ເສື້ອສຸພາບ ເສື້ອຍືດ. T-shirt, T-shirt ເສື້ອຍືດ ຫຼື ເສື້ອຄໍມົນແຂນສັ້ນ. Shoe, shoes, shoes ເກີບ. Shoes ອັນນີ້ຈະເປັນເກີບທັງສອງເບື້ອງເນາະ ສອງຂ້າງ. Shoes ຖ້າຂ້າງດຽວມັນຈະບໍ່ມີ S ທາງຫຼັງ. Shorts, shorts ຊົງສັ້ນ ຊົງຫຼິ້ນກິລາ ຊົງທຳມະດາຈະເປັນຊົງສັ້ນ. ພາສາອັງກິດອ່ານວ່າ shorts, shorts ອອກສຽງທາງຫຼັງ ທາງທ້າຍ TH. Coat, coat ເສື້ອກັນໜາວ. Coat ເສື້ອກັນໜາວ. COAT, coat. ເສື້ອກັນໜາວ. Jacket, jacket ເສື້ອຄຸມ ຫຼື ເສື້ອແຈັກເກັດ. Jacket ເສື້ອຄຸມ ຫຼື ເສື້ອແຈັກເກັດ. Raincoat, raincoat ເສື້ອກັນຝົນ. Raincoat ເສື້ອກັນຝົນ. ຖ້າແມ່ນ rain ຈະເປັນຝົນ ແປວ່າຝົນ. Coat ຈະເປັນເສື້ອກັນໜາວ ກັນຝົນກໍໄດ້. Raincoat. Trouser, trouser, trouser ຊົງຂາຍາວ ຊົງຂາຍາວແບບທຳມະດາ. Trouser Blouse Blouse ເສື້ອຜູ້ຍິງ ອາດຈະເປັນເສື້ອທຳມະດາ. Blouse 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 Cap or hat ແປວ່າໝວກ. Cap ແປວ່າໝວກ ແລ້ວກະ hat ກໍແປວ່າໝວກຄືກັນ. ຈະມີສອງຄຳ cap ແລ້ວກໍ hat ໝວກ. Gloves Gloves ຖົງມື. Gloves ຖົງມື. ຖ້າມັນມີ s ທາງຫຼັງ ຈະເປັນຖົງມືທັງສອງເບື້ອງ ຫຼືວ່າເຄື່ອງໃຊ້ທັງສອງເບື້ອງທີ່ມີຫຼາຍ. Socks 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 ແປວ່າຖົງຕີນ. Socks ຖົງຕີນທັງສອງຂ້າງ ທັງສອງເບື້ອງ. Socks Sweater Sweater ເສື້ອແລ່ນ ເສື້ອຖັກ ເສື້ອທີ່ເຮົາຖັກ ຫຼືວ່າເສື້ອແລ່ນ ບໍ່ແມ່ນເສື້ອໂຕແລ່ນ. Sweater ເສື້ອແລ່ນ ເສື້ອຖັກ. Scarf Scarf ຜ້າພັນຄໍ. Scarf Scarf ຜ້າພັນຄໍ ຜ້າພັນຄໍ. Pajamas ຊຸດນອນ ຊຸດທີ່ໃສ່ເວລານອນ. ພາສາອັງກິດອ່ານວ່າ Pajamas Pajamas ຊຸດນອນ ເຄື່ອງນຸ່ງທີ່ໃສ່ນອນ. Glasses Glasses ແວ່ນຕາ. Glasses ແວ່ນຕາ. ຖ້າແວ່ນກັນແດດກໍຈະໃສ່ sunglasses Glasses ແວ່ນຕາ. Earrings Earrings ຕ່າງຫູ ຫຼື ຕຸ້ມຫູ ທັງສອງເບື້ອງ ທັງສອງຂ້າງເນາະ ມັນມີຕົວ s ທາງຫຼັງ. Earrings Necklace Necklace ສ້ອຍຄໍ ສ້ອຍຄໍ. Necklace ຖ້າແມ່ນ neck ຫຼາຍໆ ຈະແມ່ນຄໍ. Necklace Ring ແຫວນມື. Ring ແຫວນມື. Bracelet Bracelet ປລັກແຂນ. Bracelet ທີ່ເຮົາໃສ່ຢູ່ແຂນເນາະ. Bracelet Bracelet BRACELETE Bracelet ປລັກແຂນ. pants ອອກສຽງທາງຫຼັງ TS pants pants ສົ້ງ ແປວ່າສົ້ງ ສົ້ງທຳມະດາ pants ສົ້ງ. ຈົບສຳລັບຄຳສັບເນາະ ສຳລັບການອອກສຽງ ແລ້ວກະການແປຄຳສັບ ແລະ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມແດ່ ເພື່ອກຳລັງໃຈເຮັດຄລິບຕໍ່ໄປເນາະ. ຂໍຂອບໃຈສຳລັບການຮັບຊົມ.